Hello ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Little Vicky ອີກແລ້ວເນາະ. ເຊິ່ງມື້ນີ້ເຮົາກໍຈະມາແປກຈາກວອກ ນັ້ນກໍຄື ມື້ນີ້ໝູນ້ອຍຈະມາແກະພັດສະດຸຈາກໄທເນາະ. ກໍຄືໝູນ້ອຍໄດ້ສັ່ງເກີບ ສັ່ງເສື້ອ ສັ່ງໂສ້ງ ສັ່ງກະໂປງ ຫຼືສັ່ງຮູລາຮູບອີ່ຫຍັງໄປເນາະ. ເຊິ່ງມື້ນີ້ພັດສະດຸມາຮອດແຕ່ສອງຢ່າງ, ດຽວເຮົາຈະຖ່າຍຄົບທັງໝົດເລີຍ. ແຕ່ມື້ນີ້ເນາະ ພັດສະດຸກໍຄືຢູ່ກັບໝູນ້ອຍສອງຢ່າງແລ້ວ. ດຽວເຮົາຈະມາເປີດສອງອັນນີ້ກ່ອນເນາະ. ທຳອິດກໍຈະເປັນເກີບນັ້ນເອງທີ່ໝູນ້ອຍສັ່ງ. ນີ້ ດຽວໝູນ້ອຍຈະບອກມູນລະຄ່າໃຫ້ນຳເນາະ, ບໍ່ລວມຄ່າໂອນຄ່າສົ່ງຫຍັງຕ່າງໆ. ນີ້ກໍຄືເປັນເກີບຈາກໂອບາບາຊູ. ໂຟກັສໄໝ? ໂຟກັສແລ້ວ. ກະຈະມາແກະກັນເລີຍເນາະ ເພາະວ່າສ່ວນຫຼາຍດຽວນີ້ໝູນ້ອຍເປັນຄົນທີ່ແບບອຶດເກີບ ແບບສ່ວນຫຼາຍແບບຊື້ເອົາແລ້ວມັນບໍ່ຄ່ອຍຖືກໃຈຊີ້ ແລ້ວມັນໃສ່ບໍ່ຄັກຫຍັງຊີ້ເດເນາະ. ສ່ວນຫຼາຍຖ້າສັ່ງມານະ ເປັນຫຍັງກໍບໍ່ຮູ້ນະໝູນ້ອຍ ສັ່ງມາແລ້ວຈຶ່ງແບບໃສ່ສະບາຍ ໃສ່ໄດ້ດົນອີ່ຫຍັງປະມານນີ້ຫັ້ນແຫຼະ. ນີ້ກໍຄືສັ່ງມາໃສ່ໄປໂຮງຮຽນ ໃສ່ໄປນັ້ນໄປນີ້ເນາະ ເພາະວ່າເກີບຢູ່ບ້ານກໍມີແຕ່ສອງຄູ່ ຄືທີ່ເຫຼືອນັ້ນກໍຄືແບບມັນຂາດໄປໝົດແລ້ວ ແລ້ວກໍບວກກັບແບບ ຄືມັນມີເຫຼັກຢູ່ສ່ວນລ່ອງຫັ້ນນະ ທີ່ແບບມັນແທງສົ້ນ ມັນໂຄດເຈັບທຸກຄົນ. ຫັ້ນແຫຼະ ມັນເລີຍເປັນເຫດຜົນທີ່ຕ້ອງໄດ້ຊື້ເກີບໃໝ່ເນາະທຸກຄົນ. ເປີດອອກມາແລ້ວ ນີ້ ນີ້ກໍຄືກ່ອງເກີບຂອງໝູນ້ອຍເອງ. ນີ້ ເກີບທີ່ໝູນ້ອຍສັ່ງມາເນາະ ແບບງາມສ່ຳຕົວຈິງເວີຍ ເປັນເກີບໜັງນະຈ໊ະ. ອູ້ ນີ້ ດຽວຈະເອົາອອກມາໃຫ້ເບິ່ງເປັນຄູ່ເລີຍ. ສະຖານທີ່ທາງຫຼັງມັນອາດຈະຮົກໆເດີ້ ເພາະວ່າເປັນຫ້ອງຂອງໝູນ້ອຍ ມັນຮົກອີ່ຫຼີເດ້. ນີ້ ໝູນ້ອຍມັກທີ່ແບບມັນເປັນແບບວ່າແບຣນນີ້ຫັ້ນນະ ມັນເປັນສະໄຕທີ່ແບບບໍ່ຄືໃຜ. ນີ້ ເຂົາເຈົ້າອອກແບບເອງໝົດເລີຍ. ນີ້ ຢາກໃຫ້ໂຟກັສ ໂຟກັສ ຄືແບບໂຄດດີອະທຸກຄົນ. ທຸກຄົນເບິ່ງຈາກພື້ນເນາະ ແປັບໜຶ່ງ ເບິ່ງຈາກພື້ນມັນສ່ຳນີ້ແມ່ນບໍ່ ກໍຄືມັນ ສົ້ນມັນຕຶກເວີຍ. ເຊິ່ງໝູນ້ອຍອັນຄິດວ່າໃສ່ເກີບແບບນີ້ນະ ມັນຈະເຮັດໃຫ້ເຮົາສູງຂຶ້ນນິດໜຶ່ງ. Hello ສະບາຍດີທຸກຄົນ. ໜຶ່ງອາທິດທີ່ຜ່ານມາເນາະ ກໍຄືຄລິບທີ່ແລ້ວ ກໍຄືຄລິບນີ້ເຄື່ອງມາເພີ່ມອີກສອງຢ່າງສຸດທ້າຍເນາະ ກໍເຮົາຈະມາເບິ່ງກັນເນາະວ່າມີຫຍັງແດ່ ແຕ່ວ່າໝູນ້ອຍເຜີເປີດໄປແລ້ວເດີ້ ເພາະວ່າລືມວ່າຕ້ອງເຮັດຄລິບເປີດພັດສະດຸເນາະ ກໍເລີຍບໍ່ຮູ້. ແລ້ວບາດມາຄິດອີກເທື່ອ ລືມເລີຍ ແຕ່ຍັງບໍ່ທັນແກະຫຍັງເທື່ອ ຍົກເວັ້ນແບບແກະຊອງນອກມັນຊື່ໆນີ້ ແບບນີ້. ດຽວເຮົາຈະມາເບິ່ງອັນແລກເລີຍເນາະ ກໍຈະມາເບິ່ງເສື້ອທີ່ໝູນ້ອຍສັ່ງນະຈ໊ະ ກໍຈະເປັນຮ້ານນີ້ເລີຍ ສັ່ງແຕ່ເສື້ອເນາະ. ຈີ່ອອກ ເສື້ອອັນທີໜຶ່ງທີ່ໝູນ້ອຍສັ່ງໄປກໍຈະເປັນຊຸດຕົວນີ້ເລີຍ ກໍມັນຈະເປັນຮູບນ້ອງເປໂກະນະຈ໊ະ ເພາະວ່າໂຄດໜ້າຮັກເລີຍ. I love ເຫັນຜ່ານຕາແວບໜຶ່ງກໍຄືຢາກໄດ້ ແຕ່ເສຍດາຍຜ້າມັນບາງນິດໜຶ່ງ. ນີ້ກໍຈະເປັນແບບນີ້ເລີຍ. ນຶກວ່າຜ້າມັນຈະໜາກວ່ານີ້ ແຕ່ຜ້າມັນເປັນບາງໆເນາະ. ນີ້ ສ່ວນຫຼາຍໝູນ້ອຍຈະນຸ່ງໄປໂຮງຮຽນຫຼາຍກວ່າຫຍັງຊີ້ນະ ທັບເສື້ອນອກນັກຮຽນເອົາໄວ້ ແຕ່ມັນມີຄໍແບບນີ້ ມັນມີຄໍແບບນີ້ເນາະ ເປັນຮູບນ້ອງປິໂກະ. ນີ້ ມີລາຍໄດ້ດຽວ ແຕ່ຕົວນີ້ເນາະ ລາຄາກະບໍ່ສູງຫຼາຍເນາະ 139 ບາດ. ກະສົມລາຄາ. ໂອເຄ ດຽວເຮົາເບິ່ງໂຕຕໍ່ໄປ. ໂຕນີ້ມັນຢາກເປັນຜ້າແບບ ຈັ່ງໃດວະ ເສື້ອຈີນນະທຸກຄົນ. ນີ້ ເຮີ້ຍ ອ້າວ ໝູນ້ອຍບໍ່ຄ່ອຍມັກຜ້າແບບນີ້ເລີຍ. ໂອ້ ຟິວ ໂຕນີ້ ໝູນ້ອຍວ່າຈະຂາຍຕໍ່ ເພາະວ່າຜ້າມັນບໍ່ຄ່ອຍງາມປານໃດຫຍັງຊີ້ນະ ແຕ່ສີມັນງາມເດ້. ນີ້ ເບິ່ງຢູ່ໃນຮູບນະ ໂຕໃຫຍ່ກວ່ານີ້ ແຕ່ວ່າຈະຂາຍອອກປະມານ 35 ເພາະວ່າໂຕນີ້ໝູນ້ອຍຊື້ມາ 169 ບາດ ຕີເປັນເງິນໄທກະເກືອບ 50 ແລ້ວ ໜ້າຈະ 50 ປາຍແລ້ວແຫຼະ. ໝົດໄປແລ້ວອັນທີໜຶ່ງເນາະ. ຄລິບນີ້ກໍຈະໄປໄວໆໜ້ອຍໜຶ່ງ ເພາະວ່າຄລິບແລ້ວນີ້ມັນຍາວເວີ. ຕໍ່ໄປກໍຈະເປັນໂສ້ງ ນີ້ເປັນໂຄງໂສ້ງ ໂສ້ງມັນຈະມີປະມານ ແລ້ວກໍມີກະໂປງນຳ. ຄິດແບບໃດບໍ່ຮູ້ ເປັນຄົນທີ່ບໍ່ຄ່ອຍນຸ່ງກະໂປງເລີຍ ແຕ່ວ່າສັ່ງກະໂປງມານຸ່ງ ເຮີ້ຍ ແບບກ້ອງມັນຂາວໄປ. ໂອເຄ ກໍຈະປະມານນີ້ເລີຍເນາະ ພໍດີແສງກຳລັງດີເລີຍ. ກໍຈະມາເບິ່ງກັນຕໍ່ເລີຍວ່າ ກະໂປງຂອງນ້ອຍເນາະເປັນແນວໃດ. ຜ້າມັນກະໂອເຄຢູ່. ໂອ້ ແອວໂຄດໃຫຍ່ ໝູນ້ອຍຈະໃສ່ໄດ້ພໍດີບໍ່ວະ? ນີ້ເປັນກະໂປງແບບນີ້ ແອວໂຄດໃຫຍ່ເລີຍ. ແອວມັນບໍ່ໜ້າຈະໃຫຍ່ຂະໜາດນີ້ເດ້ ເຫັນບໍ່? ແຕ່ຮັບເຂັມຂັດເຂົ້າໄດ້ຢູ່ ແຕ່ມັນບໍ່ໂຈະ ໂຫ ກະດຸມມາໃຫ້ນະ. ອັນນີ້ຄືແບບຣີວິວແທບຈະທັງໝົດເລີຍ ແຕ່ໂອເຄຢູ່ເດີ. ໃສ່ຊ່ອງຊ້ອນທາງໃນກໍໂອເຄລະ. ນ້ອຍ ໂຕນີ້ມັນເປັນເສື້ອຈີນນະ ແຕ່ສັ່ງໃນຊ້ອບປີ້. ໂອ້ ຄືຊ່ອງໃຫຍ່ຢູ່ລະ ໂອເຄຢູ່ເດ້ ອີກລະ ຄືບໍ່ເປີດຫົວອັນນີ້ມາໃຫ້ເລີຍ. ຜ້າມັນມື່ນດີເນາະ ບາງທີອາດຈະໃຫ້ແມ່ໝູນ້ອຍກະໄດ້ເດ້ນີ້ ລາວນຸ່ງໄດ້ເດ້. ໂອເຄ ບາງທີກະໃສ່ເອງ ບາງທີກະໃຫ້ແມ່ເນາະ ໄດ້ຢູ່ ໄດ້ຢູ່. ແຕ່ຂາມັນໃຫຍ່ເກີນໄປ ໝູນ້ອຍບໍ່ຄ່ອຍນຸ່ງໂສ້ງແບບນີ້ນະຈ໊ະ. ໂຕຕໍ່ໄປກໍຈະເປັນ ກ່ອນ ເຂັມຂັດນີ້ບໍ່ໄດ້ສັ່ງເນາະ ແຕ່ກໍຈະແຖມມາໃຫ້ ເພາະວ່າຊື້ໂສ້ງສອງໂຕ ແຖມເຂັມຂັດອັນໜຶ່ງ. ຮັກເດ້ ລາຍແບບນີ້ນະ ໃສ່ກັບກະໂປງຄືໂອເຄ ຄຸມແບບ ແຕ່ສາຍມັນຈັ່ງໃດ ໂອເຄຢູ່. ໃສ່ແບບຮັດແອວອີ່ຫຍັງປະມານນີ້. ກໍຈະໄປໄວແບບໂຄດໆ ຂະໜາດໄປໄວເດ້ນີ້ 6 ນາທີລະ ສຳລັບຄລິບນີ້ເນາະ 6 ນາທີ. ອັນສຸດທ້າຍກໍຈະເປັນໂສ້ງຂອງໝູນ້ອຍເອງ ກະໂສ້ງຂອງໝູນ້ອຍ ຈະເປັນໂສ້ງຂາສັ້ນທີ່ວ່າເຂົາເຈົ້າຂຽນ ເປັນໂສ້ງສະໄຕນີ້ ໃນຮູບມັນຄື ແອວໜ້າຈະພໍດີ ຂາໂສ້ງໃຫຍ່ເວີ ໄດ້ຢູ່ ເພາະວ່າບໍ່ຄ່ອຍມັກນຸ່ງສັ້ນຫຼາຍ ສ່ຳນີ້ໄດ້ຢູ່ ແຕ່ຂາມັນບາດ. ເອົາລະ ເບິ່ງ ອີ່ຫຍັງວະ ເປັນຄວາມທີ່ແບບບໍ່ເປີດມາໃຫ້ເລີຍ. ມັນຈະເປັນແບບຂາດໆແບບນີ້ ແຕ່ກະໂອເຄໄດ໋ ພໍຈະໃຫ້ຫົວ ມີເງິນດີໆໄປຊື້ໂສ້ງຂາດ ຄົນເຮົານີ້ກໍໄດ້. ໂອເຄ ສຳລັບຄລິບນີ້ກໍຂໍຈົບໄປກ່ອນເດີ ຈົບໄປເທົ່ານີ້ແຫຼະ. ກະຢ່າລືມກົດໄລ ກົດ Subscribe ໃຫ້ໝູນ້ອຍເນາະ ແລ້ວກະຢ່າ ຢ່າລືມຄອມເມັນແດ່ເດີວ່າຄລິບນີ້ເປັນຈັ່ງໃດ ມັກເສື້ອຊົງໂຕໃດ ມັກສິນຄ້າໂຕໃດທີ່ໝູນ້ອຍໄດ້ມາ ກະຢ່າລືມຄອມເມັນບອກແດ່ເດີ. ຄືຕອນນີ້ຢາກໄອໂພດ. ໂອເຄ ຊັ້ນ